ຄ້າມະນຸດມານານແລ້ວ. ບັດນີ້ຢູ່ໃສອີກແດ່ພີ່ນ້ອງ? ດຽວນີ້ຢູ່ເມືອງຈີນ ເຂົາເອົາຜູ້ຍິງໄປຄ້າປັນຝູງງົວຝູງຄວາຍ. ບໍ່ແມ່ນຜູ້ຍິງຜູ້ໃດເດ້ ຜູ້ຍິງລາວ ເດັກນ້ອຍ 14-15 ປີ. ແທນທີ່ລັດຖະບານລາວຈະໄດ້ປົກປ້ອງຜູ້ຍິງພວກນີ້ ເຂົາບໍ່ປົກປ້ອງ. ສະບາຍດີ ຣອນນີ. ເຂົາເປີດໃຫ້ຈີນນັ້ນເຂົ້າມາ ອ້າງວ່າລົງທຶນ ພ້ອມດຽວກັນນັ້ນເຂົາຄ້າມະນຸດໄປພ້ອມກັນ. ເຂົາສວຍໂອກາດ ເຂົາຖືໂອກາດທີ່ເຂົາເຂົ້າຫາຜູ້ໃຫຍ່ໄດ້. ໝາຍວ່າກົດໝາຍນັ້ນແມ່ນຜູ້ໃຫຍ່ປົກປ້ອງເຂົາ. ເຂົ້າຫາສົມສະຫວັດ ເລັງສະຫວັດ ເຂົ້າຫາເຈົ້າເມືອງ ເຂົ້າຫາເຈົ້າແຂວງ ໝາຍຄວາມເອົາຊື່ຜູ້ນັ້ນໄປ. ເອີຍ ເພິ່ນມາຕາມເສັ້ນຕາມສາຍເດ້ ແມ່ນຄົນຂອງຜູ້ນັ້ນໃດ໋ ຄົນຂອງຜູ້ນີ້ໃດ໋. ໃນດຽວນີ້ເປັນແນວນັ້ນ. ດັ່ງນັ້ນ ໃຜຈະໄປແຕະບໍ່ໄດ້ ໃຜຈະໄປຕ້ອງບໍ່ໄດ້. ຄົນຂອງສົມສະຫວັດ ເລັງສະຫວັດ ກໍຕ້ອງບໍ່ໄດ້, ຄົນຂອງເຈົ້າເມືອງກໍຕ້ອງບໍ່ໄດ້, ຄົນຂອງເຈົ້າແຂວງກໍຕ້ອງບໍ່ໄດ້. ເຈັກພວກນີ້ຢູ່ພາຍໃຕ້ການຄຸ້ມຄອງຂອງອຳນາດທ້ອງຖິ່ນ. ລັດຖະບານກາງກໍໄດ້ເງິນມາຈາກທ້ອງຖິ່ນ, ທ້ອງຖິ່ນໄດ້ເງິນມາໃຫ້. ໝາຍຄວາມວ່າເຂົາບໍ່ປາກ, ເຂົາມິດງຽບ, ເຂົາບໍ່ສົນໃຈເລື່ອງສັງຄົມລາວຈະເປັນແນວໃດ, ຈະເປື່ອຍເຍື່ອຍແບບໃດ, ເຂົາບໍ່ສົນ. ແຕ່ກ່ອນນັ້ນເຂົາເອົາເປັນປະເດັນ, ເຂົາບອກວ່າສັງຄົມລາວເປື່ອຍເຍື່ອຍ, ຈຳເປັນຕ້ອງລ້າງປະເທດ, ຈຳເປັນຕ້ອງໄລ່ຂ້າໄລ່ຟັນ, ຈຳເປັນຕ້ອງໄລ່ພວກລາວນີ້ໜີອອກຈາກນອກປະເທດ. ຝ່າຍຕົງກັນຂ້າມ, ຝ່າຍພະນາຈັກລາວເກົ່ານີ້ຖືກໄລ່ໜີຕີສົ່ງ, ຖືກໄລ່ປາບປາມ, ຖືກໄລ່ຂ້າໄລ່ແກງ. ນີ້ ອັນນີ້ຄວາມຈິງພີ່ນ້ອງ ທີ່ມັນເກີດຂຶ້ນກ່ອນ 1975 ມັນບໍ່ເຄີຍມີແບບນີ້. ຫຼັງຈາກ 1975 ແລ້ວ ມັນໄລ່ຂ້າໄລ່ແກງຈົນຮອດປີ 2000 ພີ່ນ້ອງ. ດຽວນີ້ກໍຍັງໄລ່ຂ້າໄລ່ແກງ ແຕ່ນ້ອຍລົງ. ຫາໄລ່ປາບ ຫາໄລ່ຂ້າໄລ່ແກງພວກທີ່ວ່າອອກມາຕໍ່ຕ້ານ ອອກມາເວົ້າເຖິງ. ດັ່ງນັ້ນພີ່ນ້ອງ ດຽວນີ້ເປັນຫຍັງຈະເປັນຈັ່ງຊັ້ນ? ຈານໄຜ່. ດັ່ງນັ້ນມັນງ່າຍເດ້. ເຈົ້າເຫັນຕິເດັກນ້ອຍຜູ້ຍິງມົ້ງ ໜ້າຕາກໍດີເດ້ ໜ້າຕາຕຸລຸຕະເລາະ ນ້ອຍໆຕ່ຳໆ. ມັນຊອກຫາຄົນແບບນັ້ນເດ້ ເມືອງຈີນນະ. ຍີ່ປຸ່ນກໍແບບນັ້ນ ຕ້ອງການແບບນັ້ນ ຍີ່ປຸ່ນກໍໄດ້. ຍີ່ປຸ່ນໃນເລື່ອງນີ້ນະ ແປວ່າເຂົາຕ້ອງການແບບນັ້ນ. ເຂົາມາເມືອງລາວນີ້ ເຂົາຕ້ອງເບືອນຫາໂຕນີ້ໂລດ. ດັ່ງນັ້ນຄົນຍີ່ປຸ່ນເຂົາຖືກຈັບ. ຕັ້ງແຕ່ກ່ອນລັດຖະບານການາດານີ້ ຜູ້ໃດໄປຕ່າງປະເທດກັບມີການ ເຂົາຮ້ອງວ່າມີການພົວພັນແບບນີ້ ຫຼືວ່າໄປມີເພດແບບນີ້ ມາເຂົາຈັບ. ລັດຖະບານການາດາຈັບ ຫາເລື່ອງ ໄປເອົາຂຶ້ນຄຸກ ເຂົ້າສານ ຂຶ້ນສານ ເຂົ້າຄຸກ. ມີເລື່ອງແບບນີ້ ຖ້າມີການພົວພັນກັບເດັກນ້ອຍ. ໃນປະເທດລາວນີ້ກຳລັງຂາຍມະນຸດ ຄ້າມະນຸດ. ມັນເກີດຂຶ້ນຢ່າງ ເຂົາຮ້ອງເກີດຂຶ້ນຢ່າງເອິກກະເລີກ. ອັນຕະລາຍທີ່ສຸດໃນຕອນນີ້ ແປລູກລາວຫຼານລາວແທນທີ່ຈະເກີດຂຶ້ນມາແລ້ວ ມີໂອກາດໄດ້ໄປຮຽນໜັງສື ມີໂອກາດໄດ້ເປັນວິສະວະກອນ ມີໂອກາດໄດ້ເປັນນາຍຄູນາຍໝໍ ມີໂອກາດໄດ້ເງິນເດືອນດີ ມີໂອກາດອະນາຄົດດີ ເດັກນ້ອຍໜ້າຕາດີ ໄດ້ໂອກາດຮ່ຳຮຽນ ບໍ່. ເດັກນ້ອຍລາວເຫຼົ່ານີ້ເກີດຂຶ້ນມາບໍ່ໄດ້ຮັບການສຶກສາພຽງພໍ ບໍ່ໄດ້ມີຄວາມປົກປ້ອງ ລັດຖະບານບໍ່ໄດ້ປົກປ້ອງຄົນເຫຼົ່ານີ້ ປ່ອຍໄປເປັນຕາມຍະຖາກຳ. ຄວາມທຸກຄວາມຍາກນັ້ນ ຄວາມລຳບາກກາກກຳ ຢາກໄດ້ຄືໝູ່ ຢາກເປັນຄືໝູ່ ຢາກນຸ່ງງາມຄືໝູ່ ເກີດໃຫ້ເຂົາຕ້ອງໄປຂາຍໂຕແບບນັ້ນ. ແຕ່ວ່າການຂາຍໂຕນັ້ນບໍ່ແມ່ນເຈດຕະນາວ່າຂາຍຄືໝູຄືໝາເດ້ ໂດຍກາງຕະຫຼາດເດ້. ຂາຍໂຕຜ່ານການແຕ່ງງານ ຂາຍໂຕຜ່ານການເຮັດພາສປອດວ່າມີວຽກ ສະເໜີວຽກໃຫ້ ສະເໜີຄວາມຈະເລີນໃຫ້ ສະເໜີຄວາມລວຍໃຫ້ ນຳພາ ບາງເທື່ອກໍເປັນເອເຢັນແບບຫາວຽກ. ນີ້ແຫຼະຈານໄຜ່ ມັນເກີດຂຶ້ນແບບນີ້ປະເທດລາວເຮົານະ. ແຕ່ຖາມວ່າຄົນລາວເຮົາໃສ່ໃຈບໍ່? ໃນປະເທດລາວປັດຈຸບັນ ບໍ່. ທຸກຄົນຖືກມົວເມົາ ທຸກຄົນຖືກມອມເມົາມອມແມມກັນເບິດ ເມົາດ້ວຍເຫຼົ້າດ້ວຍຢາ ມືດມົນອົນທະການ ເມົາດ້ວຍເລື່ອງເພດ ເລື່ອງເຊັກ. ນີ້ ລາວກຳລັງໂດ່ງດັງທີ່ສຸດໃນປັດຈຸບັນນີ້. ສຳລັບປະເທດໄທ ຄົນໄທເຂົາເຫັນແບບນັ້ນແລ້ວເຂົາບອກ ແໝ ປະເທດລາວນີ້ໜ້າທ່ອງທ່ຽວຈັງເລີຍ. ເຫັນບໍ່ລະ? ເພາະວ່າການໄປພົບກັບຍິງບໍລິສຸດ ຫຼື ເດັກນ້ອຍບໍລິສຸດ ຫຼື ເດັກນ້ອຍບໍ່ທັນເສຍຫຼາຍນີ້ນະ ແລະ ໂຕງາມໆແບບນີ້ນະ ຖາມວ່າຄົນໄທຊອບບໍ່? ຊອບ. ຄົນຈີນຊອບບໍ່? ຄົນຕ່າງປະເທດຊອບບໍ່? ຊອບແນ່ນອນ. ເລື່ອງມະນຸດມັນເປັນແບບນີ້. ດັ່ງນັ້ນເສຍຫາຍຫຍັງ? ເສຍຫາຍຄົນລາວ, ເສຍຫາຍລັດຖະບານ, ເສຍຫາຍອະນາຄົດຂອງຊາດ, ຂອງແຜ່ນດິນ, ຂອງປະຊາຊົນ ແລະ ຂອງເດັກເຫຼົ່ານັ້ນ. ອັນນີ້ຂ້າພະເຈົ້າຈຳເປັນຕ້ອງໄດ້ເອົາມາເວົ້າເດີພີ່ນ້ອງ, ເພາະຂ້າພະເຈົ້າເຫັນປານຝູງງົວຝູງຄວາຍ ຄັນຊິເປີດຂຶ້ນມານີ້ກໍເປີດໄດ້ນີ້ນະ. ເປີດໄດ້ໃດ໋. ເຂົາໄປສະເໜີໂຕຂາຍແບບຝູງງົວຝູງຄວາຍເລີຍ. ເດັກນ້ອຍນະ 14 15 ປີ ແຕ່ຂ້າພະເຈົ້າຈະບໍ່ເປີດ ເພາະວ່າຈະຖືກແບນ, ຈະຖືກແບນພີ່ນ້ອງ. ມັນເປັນການ ທຳມະດາເຂົາກໍປິດໜ້າປິດຕາແມ່ນບໍ່? ອັນນີ້ບໍ່ໄດ້ປິດໜ້າປິດຕາເດ້. ມັນຖ່າຍຕິກຕັອກອອກມາໂລດ ຈີນນະ ມັນໂຄສະນາຂາຍໂລດ. ດັ່ງນັ້ນແຫຼະພີ່ນ້ອງ ມັນໂຄສະນາຂາຍຄືໝູຄືໝາຄືງົວຄືຄວາຍ ຂາຍຄົນລາວ. ເດັກນ້ອຍລາວເຫຼົ່ານັ້ນກໍຕ້ອງຮຽນພາສາຈີນ. ເປັນຫຍັງເຂົາຈັ່ງຮຽນພາສາຈີນ? ເປັນຫຍັງເຂົາຈັ່ງມາຕັ້ງໂຮງຮຽນຈີນສອນເດັກນ້ອຍເຫຼົ່ານັ້ນ? ເພື່ອໃຫ້ເດັກນ້ອຍເຫຼົ່ານັ້ນສາມາດຄອມມິວນິເຄຊັນກັບຄົນທີ່ເມືອງຈີນໄດ້. ເພາະວ່າເຂດທາງເໜືອນັ້ນເຂົາເຂົ້າມາຄອບຄອງເບິດ. ເຂົາເຂົ້າມາເອົາເສດຖະກິດຂອງເຂົາມາຖ້ວມເບິດ. ໝາຍຄວາມວ່າມາອັງວາອີ ມາຖ້ວມ ມາຄຸມອຳນາດເຫຼົ່ານັ້ນ. ນີ້ ດັ່ງນັ້ນຄົນພໍ່ແມ່ທາງເໜືອ ທາງພີ່ນ້ອງມົ້ງຢູ່ໃນພູໃນຜາ ຄວາມຮູ້ຄວາມເຂົ້າໃຈກໍບໍ່ຄ່ອຍມີ ບໍ່ຄ່ອຍດີ. ເຫັນເງິນແລ້ວກໍ ເອົ້າ ລູກເອີຍ ໃຜເອົາໄປລ້ຽງກໍໄປ, ພໍ່ແມ່ລວມບໍ່ກຸ້ມ ຫຼືວ່າຜູ້ໃດຊື້ຫຍັງໃຫ້ໄດ້ກໍໄປ. ນີ້ແຫຼະ ເຂົາເຈົ້າເປັນເຫຍື່ອ. ໃນຕ່າງປະເທດເຂົາຮ້ອງວ່າວິກຕິມ. ອັນນະ ເລື່ອງໄຟ ອັນ ໂປຣດັກທີຟິດນະ ເລື່ອງອັນບັ້ງໄຟດອກຫັ້ນນະ ເຂົາສະເຫຼີມດອງນັ້ນນີ້ນະ. ຢູ່ບັ້ງໄຟບໍ່ມີເດ້ລຸງ. ບໍ່ຮູ້ຈັກວ່າຢູ່ບັ້ງໄຟບໍ່ມີເດ້. ດັ່ງນັ້ນພີ່ນ້ອງ ເລື່ອງເຂົາຄ້າຂາຍມະນຸດນີ້ ເປັນອັນຕະລາຍບໍ່? ຂ້າພະເຈົ້າອັນຕະລາຍ, ອັນຕະລາຍຕໍ່ອະນາຄົດຂອງຄົນ. ຄົນເຫຼົ່ານັ້ນຖ້າເຂົາຖືກອອກມາແລ້ວ ກະເສີມສັງຄົມມີແຕ່ຄວາມຊົ່ວຄວາມເລວໄປເບິດ. ມັນບໍ່ໄດ້ຈຳກັດ. ເປັນຫຍັງໃນປະເທດທີ່ເຂົາພັດທະນາແລ້ວ ເຂົາຈຶ່ງປາບປາມ? ມີບໍ່ໂສເພນີ? ມີ, ແຕ່ວ່າແບບມິດຊິດ, ມີນ້ອຍ. ຄົນສ່ວນໃຫຍ່ຈະສົນໃຈມີວຽກເຮັດງານທຳ, ມີອະນາຄົດ, ມີກຽດ, ມີສັກສີ, ມີເງິນເດືອນດີ, ມີກຽດສັກສີ, ຄົນຈະສະແຫວງຫາຕົວນັ້ນ. ແຕ່ໃນປະເທດລາວນີ້ ຄຳວ່າກຽດສັກສີນີ້ເກືອບບໍ່ມີແລ້ວ. ເວົ້າເອົາຊື່ໆແຕ່ປາກວ່າຕົວເອງມີກຽດ, ແຕ່ວ່າທາງໃນນັ້ນຫຼົກໂຂງກັນໝົດ. ເຫັນບໍ່? ພາກັນໄປທາງບໍ່ດີໝົດ, ພາກັນຄິດບໍ່ດີໝົດ. ລັກໂລບ, ຂີ້ໂກງ, ຂີ້ສໍ້, ຄ້າມະນຸດ, ຄ້າຢາເສບຕິດ, ລັກປຸ້ນຈີ້ເຂັ່ນຂ້າ, ແລ້ວກໍໃສ່ຄວາມຫາເລື່ອງ, ກາຍເປັນສັງຄົມທີ່ເປື່ອຍເປື່ອຍ ແລະ ກາຍເປັນສັງຄົມທີ່ວ່າວຸ່ນວາຍສາຍຝົງ, ຫຼອກລວງ ແມ່ນເບິດ. ມັນບໍ່ເປັນສັງຄົມທີ່ງົດງາມຄືແຕ່ສະໄໝກ່ອນ, ສັງຄົມຊື່ສັດ. ຂ້າພະເຈົ້າເກີດຂຶ້ນມາໃນຕອນໄລຍະສັງຄົມຊື່ສັດ. ການລັກການສົກຂອງກັນບໍ່ມີ. ໃນປະເທດລາວຕອນສະໄໝຂ້າພະເຈົ້າເກີດ, ໝູ ຄວາຍ ເປັດ ໄກ່ ຜູກໄວ້ຢູ່ໃນນາ, ປະໄວ້ບໍ່ມີຄົນເຝົ້າ, ບໍ່ມີໃຜລັກ, ແມ່ນບໍ່ລຸງທອງ? ບໍ່ມີຄົນລັກໃດ໋. ທາງໃຕ້ເຮົານີ້ຍັງບໍ່ທັນມີປານໃດ ເພາະມັນຍັງໄກຖອນ. ທາງແຖວບ້ານເຮົານີ້ຍັງຂ້າມໄປເມືອງໄທ ເອົາຜົວໄທ ໂອເຄ ທາງນີ້ມີ. ນັ້ນແຫຼະ. ແຕ່ວ່າແຖວບ້ານເຮົານີ້ນິຍົມໄປໄທເນາະ ຂ້າມໄປໄທ ເອົາຜົວໄທ ອັນນີ້ໂອເຄ ມັນສອງປະເທດອັນນີ້ເອົາກັນຫັ້ນນະ ມັນໂອເຄ. ແຕ່ວ່າໄປຈີນນີ້ແມ່ນທາງເໜືອ ຫ້າແຂວງທາງເໜືອ ນັບແຕ່ວຽງຈັນຂຶ້ນໄປ ນັບແຕ່ວຽງຈັນຂຶ້ນໄປນະ ຖືກຫຼອກໄປແບບນີ້ເບິດ ຖືກຍົວະ ຖືກຂາຍໄປ ຖືກລໍ້ເຂົ້າໄປ ນີ້. ແຕ່ກ່ອນຊື່ສັດ ລຸງທອງພາທ່ຽວ ສະໄໝກ່ອນ ລ້ຽງໝູ ລ້ຽງໝາ ລ້ຽງເປັດ ລ້ຽງໄກ່ໃນໄຮ່ໃນນາ ສະປູສະປາ ງົວຄວາຍ ເຂົ້ານ້ຳຊ້ຳປາ ເຮັດແລ້ວແລ້ວ ຄ່ຳເມືອກໍໄປນອນບ້ານ ຢູ່ບ້ານກໍຍ່າງໄປບ້ານກໍ 2 ຫຼັກກິໂລແມັດ ຕາມໄຮ່ຕາມນາປະໄວ້ ບໍ່ມີໃຜລັກໃດ ບໍ່ມີໃຜລັກເຂົ້າ ບໍ່ມີໃຜລັກໄກ່ ບໍ່ມີໃຜລັກເປັດ ເພາະທຸກຄົນກໍມີໝູມີໝາ ມີເປັດມີໄກ່ ມີງົວມີຄວາຍ. ຄົນໃນເມືອງກໍບໍ່ໄປກ້າລັກໃດ ຄົນໃນເມືອງເຂົາກໍມີການມີງານມີວຽກ ເຂົາບໍ່ໄປລັກກິນ ບໍ່ໄປລັກຢູ່ຄືຄູ່ມື້ນີ້. ໃນລະບອບການປົກຄອງຂອງພວກບັກທອງລຸນ ບັກສອນໄຊນີ້ ກາຍເປັນຈິດໃຈສັນດານມານ ສັນດານຫຍາບ ສັນດານໂຈນ. ແມ່ນແລ້ວ ທ່ານເຣນີ ສະຕະວັດທີ 21 ແຕ່ມີການຄ້າມະນຸດຢ່າງຂະໜານໃຫຍ່ ຢ່າງຂະໜານໃຫຍ່ ຄ້າມະນຸດແບບຫຼາຍຮູບຫຼາຍແບບ. ມື້ນີ້ຍັງມີຄົນລາວ ຄລິບສາວລາວເປີດດ້ວຍຂາຍບໍລິສຸດທາງອອນລາຍ ມີທຸກວັນ ມີສາວລາວມາໂຊຕົວ ແມ່ນ ເປັນຂະບວນ ລຸງເຫັນແລ້ວ ເຂົາໄປເບິ່ງເປັນຂະບວນ ສົ່ງລາຍສົ່ງຄລິບມາຫາເຮົານີ້ເຕັມ ຈາກເມືອງລາວ. ຂ້າພະເຈົ້າໜາວ ເຫັນແລ້ວອາຍ ອາຍຄົນລາວ ອາຍປະເທດລາວ ພີ່ນ້ອງ. ຂ້າພະເຈົ້າອາຍເຂົາເຈົ້າໃດ໋. ແມ່ນແຫຼະ ເຂດບ້ານເຮົາໄປເອົາຜົວໄທຫຍັງວະ ສ່ວນຫຼາຍໄປເອົາຜົວໄທ ລູກຫຼານລຸງນີ້ໄປເອົາຜົວໄທຈົນໝົດນະ. ແຕ່ກະດີ ມັນກະດີຢູ່ບ່ອນໃດ ເອົາຜົວໄທກະແມ່ນໄທອີສານເຮົານີ້ ເອົາແລ້ວເຂົາກະມາຢູ່ພີ້ ຢູ່ເມືອງລາວນຳກັນ. ສ່ວນຫຼາຍເຂົາມາຢູ່ພີ້ ຄັນວ່າເຂົາຫາກິນບໍ່ໄດ້ຢູ່ໄທ ເຂົາກະມາຫາກິນຢູ່ລາວ ເຂົາກະມາທຳມາຫາກິນຢູ່ບ້ານ ຍັງດີຢູ່. ຫຼານແສ່ຫຼານສາວ ລູກແສ່ລູກ ຫຼານສາວຫຼານສາວຫຼາຍຄົນໄປເອົາຜົວໄທນະ ແຕ່ໄປເອົາເມຍໄທນີ້ຍັງບໍ່ທັນມີ. ສ່ວນຫຼາຍໄປເອົາຜົວໄທ ໄປເອົາຜົວຄົນອີສານເຮົານີ້ແຫຼະ. ຂ້າພະເຈົ້າຖືວ່າບໍ່ແມ່ນອັນຕະລາຍອັນນີ້. ຄົນອີສານເຮົານີ້ເອົາເປັນຄອບເປັນຄົວ ເປັນຜົວເປັນເມຍມາຢູ່ນຳກັນ ກໍບໍ່ໄດ້ເປັນອັນຕະລາຍຫຍັງ. ແຕ່ຄົນຈີນນີ້ມັນຄົນລະເລື່ອງ. ເອົາໄປແລ້ວຕອນຍັງໜຸ່ມນີ້ນະ ມັນກໍໄປ ມີຜູ້ຍິງຄົນໜຶ່ງຂຽນມາຫາຂ້າພະເຈົ້າ ຂຽນມາຈາກເມືອງຈີນ. ລາວບອກວ່າໃນຂະນະນັ້ນຫັ້ນນະ ລາວມີສອງຄົນ ທ່ຽວໄປມາຫາກັນ ພໍ້ກັນ ໄປເຫັນກັນ ແລະຄົນໜຶ່ງນະ ຄອບຄົວນັ້ນເອົາໄປ ມີພໍ່ ມີແມ່ ແລະກໍມີລຸງ ມີອ້າຍ ມີສາມຄົນຜູ້ຊາຍ. ສາມຄົນນັ້ນມາລຸມນອນນຳ ລຸມນອນນຳຜູ້ຍິງຄົນດຽວທີ່ໄປຢູ່ໃນບ້ານ ວ່າເປັນໄພ້ນະ. ຜູ້ໜຶ່ງອອກ ຜູ້ໜຶ່ງເຂົ້າ ອັນມານອນນຳຫັ້ນນະ ຈົນຊິຕາຍ ຜູ້ຍິງຄົນນັ້ນນະ ຂຽນໜັງສືຫາຄວາມຊ່ອຍເຫຼືອ ຂໍຄວາມຊ່ວຍເຫຼືອ. ນອນແບບຂົ່ມເຫງໃດ໋ ແບບອາໂຟຣດີຊຽກໃດ໋ ພີ່ນ້ອງ ຂ້າພະເຈົ້າເວົ້າ ນອນທັງຕີ ທັງເອົາໄມ້ແສ່ຕີ ທັງນອນນຳໃດ໋ ເຮັດທຸກສຳມະພິສຳມະແນວໃດ໋. ນີ້ ອັນນີ້ແຫຼະ ຄົນລາວມັນກາຍເປັນວິກຕິມ ມັນກາຍເປັນຜູ້ຮັບເຄາະຮັບກຳຈາກອຳນາດການປົກຄອງທີ່ປົກຄອງແບບນີ້ ທີ່ຊົ່ວຊາມນາມຮ້າຍ. ນັ້ນລະ ດັ່ງນັ້ນຈຶ່ງວ່າ ຜູ້ໃດຊິມາທຽບວ່າ ອ້າວ ຄັນຊັ້ນ ຄົນລາວຄືຍັງໄປເອົາຜົວໄທເດ້ ໄປເອົາຜົວຈີນ ມັນເປັນຫຍັງ? ພີ່ນ້ອງ ຂ້າພະເຈົ້າມີເຫດຜົນທີ່ຈະຕ້ອງມາເວົ້າ. ເອົາຜົວຄົນໄທຄົນລາວນີ້.